ເຕັມນັ້ນ. ເຫັນຢູ່ບໍ່ພໍ່ໃຫຍ່? ຍັງບໍ່ເຫັນແລ້ວວ່າຕົວ ມັນບໍ່ມີ ກູບໍ່ໄດ້ເວົ້າ. ເຫັນ. ອັນນີ້ມັນໂທບໍ່ນາ ເຮົາບໍ່ໄດ້ເວົ້ານາເຮີ້ຍ ມີແຕ່ວ່າ ມັນລະກໍຫຼາຍຂໍ້ຫຼາຍອັນນັ້ນ ຫຼາຍກໍບໍ່ໄດ້ເວົ້າວ່າເລື່ອງວ່າຊິໄປຂໍຊັ້ນຊີ້ເນາະ ມີແຕ່ວ່າ ເອົາກະເບິ່ງຊິກ່ອນ ເຮົາເວົ້າອັນນີ້ເລື່ອງຄ່າດອງຄ່າແດງນະ. ລາວກໍມາ ລາວກໍເບິ່ງຜູ້ທຸກຜູ້ຍາກ ລາວວ່າຜູ້ທຸກຜູ້ມີແດ່ກໍຈະໄດ້ແດ່ ຄືຂ້ອຍນີ້ເດ້ມັນເບິດແຫຼະ ເບິດຂ້ອຍກໍເບິ່ງເຈົ້າ. ຜູ້ນັ້ນຄູບໍ່ເອົາ ເວົ້າແຈ້ງໂລດແຫຼະ. ອັນຊາວນາງນັ້ນ ເປັນຫຍັງຊິ? ບໍ່ໄດ້ເປັນໃດ ກູບໍ່ເອົາ ບໍ່ແມ່ນກູບໍ່ມັກ ກູບໍ່ນັ້ນດອກ. ດີຈ້ອຍບໍ່? ລາວເປັນດີເຈຜູ້ໃດພໍ່ໃຫຍ່? ຊາວນາງເປັນຮອດດີ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນຳພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະເອົາຕູພາຍໄປປະທະກັບຕູກອນເລື່ອງສາວນາງພີ່ນ້ອງ. ຕູກອນວ່າຕູພາຍຈະໄປຂໍສາວນາງ 30 ລ້ານ ຄຳ 2 ບາດ ຫຼື ບາດໜຶ່ງ ເຮົາກໍບໍ່ເຂົ້າໃຈພີ່ນ້ອງ ວ່າໄປ. ຕອນນີ້ຕູພາຍກັບຕູກອນກຳລັງຄຸຍກັນເລື່ອງສາວນາງວ່າ ໃຜຈະຊະນະ ໃຜຈະໄດ້ສາວນາງ ໄດ້ສາວນາງມາຄອງພີ່ນ້ອງ. ໄປຊົມນຳກັນວ່າ ຖ້າຜູ້ໃດໄດ້ເບິ່ງໄດ້ຊົມກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນຳພາມ່ວນແດ່ເດີ ພໍມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຂຶ້ນໄປເຮືອນ ເພາະວ່າຕູພາຍກັບຕູກອນກຳລັງນັ່ງກິນເຂົ້າຢູ່ ແລ້ວກໍຄຸຍເລື່ອງສາວນາງນຳພີ່ນ້ອງ. ໄປເລີຍ. ມານີ້ກໍມາຮອດເຮືອນພໍ່ໃຫຍ່ແລ້ວພີ່ນ້ອງ. ພໍ່ໃຫຍ່ໜ້າຈະຢູ່ເຮືອນພີ່ນ້ອງ. ປ້າ ຄົນໄຕຂີ້ຫຼາຍມື້ນີ້. ໄປເບິ່ງວ່າມີໃຜແດ່. ທີມງານໜ້າຈະຫຼາຍຄົນພີ່ນ້ອງ. ໂອ້ ກຳລັງກິນເຂົ້າຢູ່ຫວານີ້. ປ້າໂທ້ ເຕັມຫ້ອງອະຍະ. ມາ ບ່າວນອນ. ໂອ້ໂທ້ ມາແມ່ ມາແມ່. ຫຼາຍຢູ່ມື້ນີ້ເນາະ. ປ້າ ໂຕມັນເຂົ້າຄູ່ຄັກແທ້ບັດນີ້. ປ້າເດີ ສະບາຍດີ ສະບາຍດີ. ປ້າເດີ ສະບາຍດີ. ບ່າວແຫຼຄົນຫຼໍ່ ບ່າວເຈີດຄົນຫຼໍ່ ແລະ ບ່າວຟ້າແຜດ ນ້ອງນົກຄົນສວຍ. ອັນນີ້ບ່າວຫຍັງນະ? ບ່າວຈອຍຄົນຫຼໍ່. ປ້າເດີ ມື້ນີ້ໄດ້ ເຂົາບໍ່ມັກ. ໂອ້ ໃຜອີກບໍ່ມັກຫັ້ນ? ຜູ້ສາວ. ເອົາແລ້ວ ໃຫ້ເຂົາມັກໄວ້ກໍຄ່ອຍໄປ. ໄດ້ບໍ່ ນັ່ງຢູ່ບໍ່? ໄດ້ ໄດ້ ໄດ້. ຮະ? ປ້າ ກຳລັງກິນເຂົ້ານີ້ພໍ່ໃຫຍ່. ຕົດຊະກ່ອນ. ເຂົາວ່າພີ່ນ້ອງຍັງບໍ່ຄົບ. ນ້ຳເຢັນໆ ນ້ຳຂຽວ ເປັບຊີ ມັນຈະຜິດກະເພາະໄດ້ ໂຕນີ້ໃຄແນ່. ນ້ອງເຂີຍນັ້ນຍັງໄປທຳງານ ຈັກຢູ່ໃສ. ນັ້ນ ບໍ່ທັນໄດ້ມາ. ເພິ່ນກິນເຂົ້ານຳກັນພີ່ນ້ອງ. ປ້າ ຜັດອັນຫຍັງນະ? ຜັດໝູປ່າຫວາ? ເອົ້າ ບໍ່ແມ່ນ ແມ່ນຫຍັງນະ? ແມ່ນແລ້ວ. ອັນຫຍັງຄືມີໄຂ່ມົດແດງ ປະເທດນັ້ນໃດນະ? ແມ່ນນັ້ນເດ້. ໝູປ່າໃສ່ໄຂ່ມົດແດງ. ໂອ້ ເອົາຫົວມັນ. ອ້າວ ເນາະ ໂອ້ຍ ກັນແລ້ວວ່າ. ອ້າວ ໃສ່ເຂົ້າຂຶ້ນເລີຍເຈີດ ເຂົ້າຂຶ້ນແລ້ວຫວາ? ຢ່າໃຫ້ເຮົາໄປລໍກິນເຂົ້າຈັ່ງຊິໄດ້ເນາະ. ນີ້ເຂົ້າ. ໂອເຄ. ໂອ້ ໂທກັນແລ້ວວ່າເນາະ. ເຂົ້ານັ້ນຈະບໍ່ໄດ້ອຶດ ຄືອັນເຮົາໄປທາງບ້ານນັ້ນດອກ ບໍ່ໄດ້ອຶດເຂົ້ານະ ເຂົາເຮັດນາເດ້. ບ່າຍແລ້ວ. ແຖວວິລາຫັ້ນບໍ່? ບໍ່ນອນຖ້າ. ແຖວເມືອງນອງບໍ່ມີເຂົ້າ. ເຮົາໄປແຕ່ລະເທື່ອນີ້ເອົາເຂົ້າຂຶ້ນໄປນຳເດ້ ຊັ້ນບໍ່ໄດ້ກິນ. ເມືອງນອງມັນບໍ່ມີຫຼາຍ ເຂົາເຮັດໄຮ່. ມາໄຄແດ່ໜຶ່ງ ຫວ່າງຝຣັ່ງໄປເຮັດໄຮ່ຂະເຈົ້ານີ້. ໄຄແນ່ເນາະ ມີນ້ຳມີໃນໃສ່ເນາະ. ໂອ້ ຝຣັ່ງເກັ່ງໄດ໋. ເກັ່ງ. ມັນໄປຂຸດຄົ້ນຕົວໜຶ່ງລະ ເລື່ອງໄປສອນກັບພວກເມືອງນອງເຮັດນານີ້. ແຕ່ວ່າແຜນການຝຣັ່ງນີ້ກວ່າເຮົາອີກ. ອໍ ເລື່ອງປາກລະບາຍບໍ່ມີ ເຮົາເຮັດປາກລະບາຍທາງກາງໃຫ້ຂຸດຂຸມ. ຂຸດປະມານແມັດໜຶ່ງ ເລິກແມັດໜຶ່ງ. ກໍດິນບລັອກລັດໄວ້ ນ້ຳໂຕນລະຫັ້ນ ມັນບໍ່ມີເຊາະໄດ້ບາດນີ້. ມັນເຕັມນ້ຳ ມັນກໍໄຫຼໄປຊື່ໆບາດນີ້. ແມ່ນ. ແຜນການຝຣັ່ງນະ ໄປຂຸດຄົ້ນໃນເມືອງນອງ. ເອົາແລ້ວ ໃນບ້ານຜູ້ຂ້າໄປນັ້ນ ມັນບໍ່ມີທາງໄປເນາະ ເຮົາລົງໄປທາງກາງ ມີແຕ່ຂຸດຂຸມ. ໂດຍ. ຂຸດດິນບລັອກ ນ້ຳມັນເຫຼືອນະ ມັນກໍໄຫຼໄປຊື່ໆບາດນີ້ ມັນບໍ່ໄດ້ເຊາະໄດ້. ແນວໃດ? ນ້ຳເຫຼືອກິນນຳ. ແມ່ນໆ. ນ້ຳປະສົມມາ. ເຮັດແນວໃດລະ? ຮະ? ມາ ມາ. ໂຕໃດ ໂຕໃດ ຮັກຢາໂຕໃດ? ແລ້ວ ຊູກຳລັງແທ້ໆບາດນີ້. ເອົາແລ້ວ ເອົາແລ້ວ ເອົາແລ້ວ. ເຈົ້າຢູ່ໃສອັນນີ້ນະ? ເອົາເງິນໃຫ້ຂ້ອຍ 500,000 ໜຶ່ງ ມື້ໃດອັນນີ້ນະ? ເອົາເດ້ ຝາກຢາ. ຂ້ອຍຝາກໄປໃຫ້ເຈົ້າແລ້ວ ເຈົ້າບໍ່ລົງໄປເອົາ ເຂົາກໍສົ່ງຄືນມາ. ຄັນເວົ້າຫຼາຍໂທຫາເຈົ້າ ບັດຢ້ານຜົວເຈົ້າຮ້າຍ ຢ້ານຜົວເຈົ້າຕີ. ອ້າວ ຂ້ອຍລະບໍ່ຈຳເປັນຊິໂທໄປຫາເຈົ້າວ່າ ອັນຢາຂ້ອຍຝາກໄປໃຫ້ແລ້ວເດີນັ້ນ. ເຈົ້າບັດຢາກເຮັດແນວໃດອີກ ເຂົາຈົນສົ່ງຄືນມາ. ຫາກຢາຂ້ອຍນັ້ນ ຊ່ອງລົບຊ່ອງຕ່າວແຫຼະ. ຢາຕ້ອງຕີ ຂ້ອຍກໍເຂົ້າໄປເອົາກີ້ນີ້ ກໍດີຢູ່ໃນອັນນີ້ນະ ກໍເສຍເງິນໃຫ້ເຂົາອັນ 20 ກວ່າພັນພຸ້ນ ສອງເທື່ອ. ໄປພຸ້ນເຈົ້າກໍບໍ່ຮັບເອົາ. ໂອ້ ເຈົ້າວ່າໃຫ້ເຂົາສົ່ງກັບໂລດ. ເຈົ້າບັດຄົນດີຫຼືຜີບ້າ ຂ້ອຍຢາກຖາມເຈົ້ານັ້ນ. ອ້າວ ຄັນຂ້ອຍເວົ້າວ່າຢ້ານເຮັດຫຍັງ ຜົວເອົາມາປິ່ນປົວ ບັດບໍ່ໄດ້ ມັນຕີ ໃຊ່ປະ? ອ້າວ ບັດນີ້ມັນໄປໃສແລ້ວ ຜົວເຈົ້າດຽວນີ້ນັ້ນ? ຢາຄືບໍ່ ຕີກັບ. ອາໂລ ຮະ? ຍັງຍິນຢູ່ເລີຍ. ຜົວເຈົ້າໄປໃສດຽວນີ້ ເຈົ້າຈັ່ງໂທມາຫາຂ້ອຍໄດ້ນະ? ແນ່ ເຈົ້ານັ້ນເດືອນໜຶ່ງເທື່ອໜຶ່ງໂທມາຖາມຂ້ອຍນັ້ນ. ຄັນເວົ້າໄປແລ້ວບັດຢ້ານຜົວເຕະຜົວຕີ ຂ້ອຍກໍບໍ່ໂທໄປແລ້ວ. ບັດນີ້ບອກກະໄປເອົາເດີຢານັ້ນ ເຈົ້າກໍວ່າໄປບໍ່ໄດ້ແລ້ວ ບໍ່ໄດ້ແລ້ວ. ບິນຈັ່ງໃດ ຂ້ອຍສົ່ງບິນໄປໃຫ້ພໍແຮງ. ອັນນັ້ນເຈົ້າວ່າບໍ່ມີໂທລະສັບ ອັນນັ້ນເຈົ້າວ່າຫ້ອງລູກເຈົ້າບໍ່? ລູກເຈົ້າກໍສົ່ງອັນນັ້ນມາ ຂ້ອຍກໍສົ່ງໃຫ້ບິນກໍດີ ບິນກໍຢູ່ນຳຂ້ອຍນີ້. ບັດນີ້ຢາຄືນມາຫາຂ້ອຍແລ້ວ ເຂົາໂທໃຫ້ຂ້ອຍໄປເອົາ ຂ້ອຍກໍໄປເອົາຢາຂ້ອຍ. ໂອ້ຍ ເປັນຍຳເຈົ້ານັ້ນຫຼາຍຫຼົບຫຼາຍປີ້ນກະເດຍກະດໍ ເຈົ້າຊິເຮັດແນວໃດບາດນີ້ນັ້ນ? ຄັນເວົ້າວ່າ ເອົາບໍ່ຢາຈັ່ງໃດ ຂ້ອຍສົ່ງໄປໃຫ້ແລ້ວ ເຂົາສົ່ງຄືນມາ ມັນບໍ່ມີຜູ້ຮັບເອົາ ເຂົາວ່າ. ຂ້ອຍໄປຖາມເຂົາແນວໃດວ່າ ເອົ້າ ບິນຂ້ອຍກະຢູ່ນຳຂ້ອຍນີ້ເດ້ ບິນຂ້ອຍກະໄປອ້າງເອົາ ເອົາບິນໄປອ້າງເອົາ ເຂົາກະສົ່ງຂ້ອຍຢານະ. ບໍ່ມີຄົນດອກ ຂ້ອຍຢູ່ຜູ້ດຽວຂ້ອຍນີ້ແຫຼະ. ຂ້ອຍເວົ້າວ່າ ຄັນເຈົ້າຈິງໃຈອີ່ຫຼີແລ້ວ ເຈົ້າມາເຮັດຢູ່ພີ້ຄັກແນ່ ແລ້ວເຈົ້າຈັ່ງຂຶ້ນໄປ ຈັ່ງເອົາຫົວມັນນະ ບັກຜົວເຈົ້ານັ້ນ ຊິໄປຢ້ານຜິສັງ ຢ້ານບໍ່ຢ້ານຜົວ. ໂອ້ ເອົາມາ ສ່ຽວເຈີກັນ ສ່ຽວເຈີສ່ຽວ ສ່ຽວນະມັນບໍ່ມີ ສ່ຽວ ເອົ້າ ເວົ້າວ່າບໍ່ມີ ສ່ຽວເຈີສ່ຽວ ມີແຕ່ຄົນໃຈໃຫຍ່ ບໍ່ມີ ຢາກກິນແຕ່ໝູ່ ບໍ່ແມ່ນວ່ານັ້ນນະ ບໍ່ແມ່ນສ່ຽວຕິນີ້ ເສຍຕິນີ້ ເສຍສອງເສຍເດ້ ເສຍສອງເສຍ ຄັກ ຄັນເວົ້າວ່າໃຫຍ່ແຕ່ກະໂຕນັ້ນ ໃຈມັນໃຫຍ່ນຳກັນນະແມ່ ຈັ່ງໃດ ອັນນີ້ ມັນນ້ອຍແມ່ ບັດແຕ່ງຊາວນາງ 30 ລ້ານກໍຊິເອົາ ຄຳ 2 ບາດບໍ່ໄດ້ຄ່າ ໂອ້ຍ ແຕ່ບາດນັ້ນກູຍັງບໍ່ແຕ່ງ ຊິໄປອັນເປີດໃຫ້ມຶງເບິ່ງໃນໂທລະສັບກູຫັ້ນ ຕູ້ພາຍຊິໄປອັນຂໍຊາວນາງ 30 ລ້ານກັບອັນຄຳ 2 ບາດ ໂອ້ຍ ຢ່າເວົ້າກັນຈັ່ງຊີ້ສ່ຽວ ເອົາບໍ່ແລ້ວ ກູເວົ້າອີ່ຫຼີເດ້ສ່ຽວ ໃຫ້ກູວ່າມັນໄປເບິ່ງໂລດ ມື້ນີ້ກໍວັນສິນ ເວົ້າກໍມີຜູ້ ເອົາໃຜຊັ້ນເວົ້າ ເອົາ ເຮົາບໍ່ໄດ້ເວົ້າ ອັນນີ້ ກູຈະເວົ້າມື້ນະ ຟັງ ຟັງ ເອົາ ຟັງເພິ່ນເວົ້າກ່ອນ ກູຊິເປີດໃຫ້ ຟັງກ່ອນ ຟັງ ເປັນພະຍານເນາະ ຄືບໍ່ເຫັນ ຄືບໍ່ໄດ້ຍິນ ບໍ່ມີເບິດແລ້ວ ເວົ້າກັບມັນນະບໍ່ ລາວວ່າ 30 ລ້ານນີ້ກໍໄດ້ ມັນບໍ່ມີ ລາວກໍຢາກເບິ່ງ ກໍຄືມຶງນີ້ ຫ້ວຍ ເຂົາກໍຈະໄດ້ແພງແລ້ວເນາະ ຄົນມີເງິນບໍ່ ຄົນມີເງິນ ໄປເວົ້າກັນແນວນັ້ນ ລາວເວົ້າແນວນັ້ນໄດ໋ ໂອ້ ຄັນຜູ້ທຸກລາວກໍເບິ່ງຄືກັນ ຊາວນາ ເວົ້າແນວນັ້ນ ຢ່າເວົ້າໄປ ໂອ້ຍ ຜູ້ນີ້ແຫຼະຈະເບິ່ງ ຈະໄດ້ຫຼາຍ ຢູ່ໃນຖານະໃຜມັນ ຢູ່ໃນຖານະໃຜມັນ ລາວເວົ້າໄດ້ມື້ນັ້ນ ລາວກໍເວົ້າຕາມ ເວົ້າຕາມລາວເວົ້າ ລາວວ່າຄຳຄືຂ້ອຍນີ້ເບິດແລ້ວ ລາວວ່າຄຳມັນບາດໜຶ່ງຕົກມາ 2 ສະລຶງ 2 ສະລຶງຕົກມາຈາວກັນ ເຮົາວ່າເຈົ້າກັບແມ່ຮ້າງ ຂ້ອຍກັບພໍ່ຮ້າງ ລາວກໍວ່າບໍ່ເປັນຫຍັງ ລາວເວົ້າອີ່ຫຼີມື້ນະ ລາວກໍເວົ້າ ລາວກໍເວົ້າຕາມໄດ້ຕາມມີບໍ່ ເວົ້າຕາມມີ ແມ່ນປະຕູແລ້ວເນາະ ຕົວເອງກໍເວົ້າຊີ້ແຫຼະເນາະ ມັນກໍແມ່ນຄວາມຈິງແລ້ວ ເຮົາບໍ່ຫາເວົ້າດອກວ່າ ຊິແຕ່ງ 3 ບາດ 4 ບາດ ຊິເອົາມາແຕ່ໃສເນາະ ແຕ່ສະລຶງໜຶ່ງຍັງບໍ່ມີບໍ່ ສະລຶງຍັງບໍ່ມີ ຫາເຊົ້າກິນຄ່ຳເນາະພໍ່ໃຫຍ່ເນາະ ເອີຍ ແມ່ນໆໆໆເນາະ ເຈົ້າຍັງຫາເຊົ້າກິນຄ່ຳ ຜູ້ບາງຄົນຫາໄດ້ກິນເລີຍ ອໍ ນັ້ນ ບໍ່ໄດ້ຄ່ຳຊ້ຳເດ້ ຫາໄດ້ກິນເລີຍ ຫາໄດ້ດຽວນີ້ກິນດຽວນີ້ລະບໍ່ ເບົາແຫຼກໍຊິຄ້າຍໆກັນນັ້ນ ຫາໄດ້ກິນເລີຍຄືກັນ ໄປຊື້ດຽວນີ້ກິນມື້ນີ້ລະບໍ່ ຫາແນວນີ້ກິນແນວນີ້ ໂອ້ ຫາໄດ້ກໍໄດ້ກິນ ຫາບໍ່ໄດ້ແລ້ວກໍຢ່າເນາະ ແມ່ນໆໆ ບໍ່ລຳເລື່ອງລຳ ບໍ່ລຳເລື່ອງ ໃຄນ້ອຍສ່ຽວ ຕາຍແລ້ວ ຕື່ນມາເຊົ້າຄາວດຽວບັກຄືນແຫຼະ ອ້າວ ບໍ່ລຳເລື່ອງ ບໍ່ລຳເລື່ອງຕໍ່ກ່ອນບໍ່ ບໍ່ລຳເລື່ອງຕໍ່ກ່ອນ ຟັງໄປຈັ່ງວ່າ ມື້ວັນທີ 11 ນີ້ ຄືນມາໃໝ່ວ່າຕິ. ຍາກເປັນ ບໍ່ນອມລາວ ຜູ້ລາວເຄີຍເຮັດ ຍອມແລ້ວ ຂ້ອຍຍອມແລ້ວເປັນ. ເອົາໄກ່ເສຍ ກວ່າສຳບາຍ ກູຈະໃຫ້ດອກຄ່າໄກ່ໜຶ່ງນະ ແສນໜຶ່ງກູກໍໃຫ້ດອກ. ອໍ ໂຕ ເອົ້າ ໃຫຍ່ແນ່ໄດ໋ເຮີ້ຍ. ອັນນີ້ກໍຜູ້ໃຫຍ່ ກໍແມ່ນຢູ່ເນາະ ມາຫາມັນກໍກິນ ກໍເຮົາກໍໃຫ້ຢູ່ ຄ່າໂລຮຽນໝູ່ກໍບໍ່ວ່າຫຍັງດອກ. ຫຼືວ່າເພິ່ນຊິລ້ຽງບໍ່? ແຕ່ວ່າເປັນຂີ້ຄ້ານຄົວ ມັນຍາກເນາະ. ເຈົ້າ ເພິ່ນຊິລ້ຽງບໍ່ຈັກ? ຈັ່ງວ່າ ກໍລ້ຽງ ຖາມເພິ່ນກ່ອນ ກໍລ້ຽງນຳກັນກໍໄດ້ຢູ່ ເຮົາກໍໃຫ້ຢູ່ດອກ ສ່ຽວຊິເປັນໄປຊັ້ນ. ແຕ່ວ່າແນວນັ້ນແນວນີ້ ເຮົາກໍບໍ່ຮັກຫານໄດ້ສ່ຽວເນາະ ສ່ຽວກໍສ່ຽວໄດ້ຄົນເຮົາ. ແມ່ນ ກໍເວົ້າສົມໂທ ເວົ້າຢອກມ່ວນຊື່ໆ ວ່າຄາບໝົກຄາບເປັດກະໄກ່ເວົ້າ ກໍບໍ່ ກໍເວົ້າຄືຊາວນາງເວົ້ານັ້ນ ກໍເວົ້າຕາມລາວເວົ້າເນາະ. ແມ່ນ ກໍຜູ້ມີຂ້ອຍກໍເບິ່ງຖານະລາວວ່າ. ໂອ້ ລາວເວົ້າໄດ້ມື້ ມີເຫດຜົນເນາະ ເພິ່ນເນາະ ມີເຫດຜົນ ລາວເວົ້າກໍມີເຫດຜົນ ກໍຜູ້ມີນະກໍຈະດ່າຫຼາຍແດ່. ຄືລາວເວົ້າວ່າ ຄຸຍກັນໄປກ່ອນບໍ່ ພໍ່ໃຫຍ່? ລາວກໍວ່າຟັງໄປຊິກ່ອນ ກ່ອນເນາະ ໄປໄວປຸບປັບ ມັນກໍເປັນໄປບໍ່ໄດ້ແມ່ນບໍ່? ເປັນບໍ່ໄດ້ ລາວກໍບໍ່ກ້າສ່ຽງແມ່ນບໍ່? ບໍ່ກ້າສ່ຽງ ເອົາເທື່ອໜຶ່ງແລ້ວລາວກໍເປັນແມ່ຮ້າງ ລາວກໍບໍ່ກ້າສ່ຽງອີກແມ່ນບໍ່? ບໍ່ກ້າສ່ຽງ ເນາະ ຄົນເຮົາຕ້ອງຄົບວ່າ ຢ່າງຂີ້ຫຼ້າຍຢ່າເດືອນເນາະ ຢ່າງຂີ້ຫຼ້າຍ ຄຸຍກັນໄປກ່ອນ ໄປຫັ້ນໄປນີ້ເນາະ. ທຳມະດາແຫຼະ ຄົນເຮົາກ່ອນຊິ ຄົນລູກຄົນລະແມ່ເອົາໄປໃສ່ກັນ ມັນບໍ່ໄດ້ງ່າຍເດ້ເນາະ. ແມ່ນ ຂ້ອຍກໍວ່າເດ້ເນາະ. ແມ່ນນະ ຕ້ອງຄົບຄຸຍກັນໄປກ່ອນ ປຸບປັບ ມັນໃຈຮ້ອນມັນບໍ່ໄດ້. ລາວກໍຢາກຖຽງຢູ່ ຄວາມລາວເວົ້າເນາະ ເວົ້າມື້ນີ້ເອົາມື້ນີ້ ບໍ່ສູ້. ໂອ້ ບໍ່ໄຫວດອກ ບໍ່ມີໃຜເອົານະ ມື້ນີ້ເອົາມື້ນີ້ ຫາຍາກນະໃນໂລກນີ້. ໜັກແລ້ວເນາະ ຈັກແລ້ວໃນຮ້ານໄດ້ແຫຼະ ໄດ້ເງິນ ໄດ້ກໍຢ້ານໄດ້ແຕ່ເງິນ ເອົາມາບໍ່ໄດ້ ຫະ ນັ້ນແຫຼະ ບໍ່ເກີນ 3 ມື້ ເນາະ ມາຢູ່ນຳບໍ່ໄດ້ເດ້ເນາະ ກໍບໍ່ຢູ່ໄດ້ ຄົນເຮົາກ່ອນບໍ່ຢູ່ນຳກັນນີ້ກໍໂທ້ ບໍ່ໄດ້ງ່າຍນະ. ຂ້າວລະເຊົາຕະກຽງນ້ອຍເນາະ. ແມ່ນ ແຕ່ຫົວຄ່ຳມາ ຫຍັບເຂົ້າມາ ອ້າຍ ອ້າຍ ນ້ອຍຂຶ້ນມາແລ້ວ ເບິດເງິນໄປເດີພໍ່ເຖົ້າເອີຍ. ອ້າວ ແບບນັ້ນຕິ ຕະກີ້ ແບບນັ້ນຕະກີ້ເນາະ ຕະບິດນະ ອ້າຍ ບໍ່ ເບິດເງິນແລ້ວພໍ່ເຖົ້າ ຕອນເຫັນເງິນໃນກະເປົາ ອ້າຍ ອ້າຍ ເປົາໃຫຍ່ ບັດເງິນໝົດແລ້ວ ເຂົາຈະວ່າຈັ່ງໃດນີ້ ມາຈະໜ້ອຍກໍໄປເດີພໍ່ເຖົ້າເອີຍ. ໂອ້ຍ ເຈັບໃຈບໍ່ບັດນີ້ ເຈັບບໍ່ເນາະ? ອ້າຍ ເຈັບຫັ້ນແຫຼະເນາະ ມີກັນແລ້ວ ແຕ່ວ່າເຫັນແລ້ວ ເອົາໂລດກໍບໍ່ແມ່ນເນາະ ລາວເວົ້າຄືຢູ່ມີເຫດ ລາວເວົ້າກໍຄືເວົ້າຢາກໄດ້ໄວເນາະ ກໍຄືຖືກກັບລາວ ລາວເດັກນ້ອຍລາວກໍຮູ້ເນາະ ລາວກໍຮູ້ແຫຼະ ເວົ້າຄົບໄປກ່ອນລາວວ່າ ເວົ້າມາເພາະວ່າພີ່ນ້ອງ ອ້າວ ໃຜວ່າພີ່ນ້ອງ? ຊາວນາງຫັ້ນ. ອ້າວ ມື້ວານນີ້ຫະ ມື້ນັ້ນຫະ? ອ້າວ ຈັກເດີ ເຮົາກໍບໍ່ໄດ້ຟັງ ໄປເຫັນຫຼານຂ້ອຍ ຫຼານຂ້ອຍໄດ້ອັນນະ ຜູ້ໃດ? ຜູ້ນາງຫັ້ນເດ້. ແມ່ນາງຫັ້ນບໍ່? ລູກພີ່ອ້າຍຂ້ອຍໄດ້ ອັນນັ້ນໃດ ລູກເຖົ້າອະລິງ. ອ້າວ ສະເພາະວ່າແຫຼະ ເຖົ້າອະລິງນະເຄີຍຂ້ອຍໄດ້ອັນນະ ເຖົ້າອະລິງໂຄກາງນະ ບໍ່ ມັນເອົາກັນບໍ່ໄດ້ ໄດ້ບໍ່ໄດ້ກໍບໍ່ໄດ້ ບໍ່ຖື ເພາະວ່ານີ້ໄດ້ ໃບນີ້ໄດ້ລາວເວົ້າມານີ້ ເຮົາວ່າຊິຊວນລາວໃຫ້ໄປຫາເຈົ້າ ແລ້ວພໍ່ລາວວ່າ ໂອ້ຍ ຄັນເຂົາຢາກມາໃຫ້ເຂົາມາຫຼິ້ນຢູ່ພີ້ໂລດ ລາວວ່າ ໃຫ້ນ້ອງໄປຫາຄວາຍມັນເປັນໄປບໍ່ໄດ້ ພໍ່ລາວເວົ້າຊີ້ໄດ໋. ເອົາແລ້ວ ກໍຄືຖືກຄວາມລາວເນາະ ເຮົາເປັນຜູ້ຊາຍຕ້ອງໄປຫາຜູ້ຍິງ ແມ່ນ ໆ ເນາະ ຄັນຜູ້ຍິງໄປຫາຜູ້ຊາຍມັນຍາກໆໃດ໋ ກໍເພາະວ່າລູກເຂົາໄດ້ເນາະ ໄປເລິກແທ້ໄປຫາຜູ້ຊາຍເຂົາຢູ່ເນາະ ແມ່ນຄວາມ ອັນນີ້ໄປຫາເຂົາມັກບໍ່ມັກເຮົາກໍໄປຕ່ອຍເບິ່ງກ່ອນເນາະ ແມ່ນວ່າ ເຮົາເປັນຜູ້ຊາຍມັນບໍ່ໄດ້ວ່າພື້ນເຂົາບໍ່ມັກເຮົາກໍບໍ່ໄດ້ເປັນຫຍັງ ແມ່ນບໍ່? ຄັນຜູ້ຍິງໃນເສຍຫາຍວ່າ ໂອ້ຍ ຢູ່ບໍ່ດີກິນບໍ່ແຊບ ໄປຫາຜູ້ຊາຍເຂົາຊິເວົ້າຊີ້ແມ່ນບໍ່? ເຮົາຜູ້ຊາຍໄດ້ບໍ່ໄດ້ເຮົາກໍຕ້ອງໄປຫາຢູ່ແລ້ວເນາະ ຕາມຂ້ອຍວ່າໄດ໋. ເພາະຊາວນາງເວົ້າໄວ້ຊີ້ ໃຫ້ເຂົາມາຫຼິ້ນຢູ່ພີ້ ຄັນເຂົາຍັງມາ ໄປຫຍັງໄປຫາເຂົາ ຈັກໜ້ອຍໄທບ້ານໄທເມືອງເຂົາຊິເວົ້າວ່າເຈົ້າໄປຫາເຂົາ ເປັນຜູ້ຍິງ ມື້ບຸນຈັ່ງໂທໃສ່ ຄືຖືກ ຄືຖືກລາວເນາະ ມີແຕ່ມື້ບຸນຈະໄປຢູ່ລາວວ່າ ຄັນອ້າຍນ້ອມຊ່ວຍໄປນະ ຄືໄປຫາກິນຊີ້ນກິນຫຍັງຫາ ກິນໄຂ່ກໍເບິ່ງລຳເລື່ອງແລ້ວເນາະ ເນາະ ໂດຍໆ ເຮົາກໍຄິດຢູ່ ຊິເອົາແມ່ຍິງໄປຫາ ມີແຕ່ຊວນເຈົ້າໄປຫຼິ້ນໄປຫາກິນບາງຢ່າງ ມັນຍັງບໍ່ໄດ້ກິນຈະບາງຢ່າງຫາ ເນາະ ມື້ໃໝ່ເນາະ ບໍ່ ຄັນໄປບັດນີ້ກິນກ້ອຍກຸ້ງ ເອົ້າ ນ້ອງ ຍັງທ່ຽວ ຮະ ເອົ້າ ເອົາ ເອົາແຫຼະ ຄືມາເອົາຢູ່ພີ້ ຂອງກິນຢູ່ພີ້ມາໄດ້ນີ້ ຂອງກິນຢູ່ພີ້ມາແລ້ວ ກິນຢູ່ຕຽງພີ້ໄດ໋ ໄປແມ່ຕົວບອຍ ໂອ້ ນີ້ຈະເອົາໄປຮັບຫຼາຍຄົນດອກ ນີ້ໆ ຈະໃຫ້ທີມງານໄປດອກ ມຶງລົງມາ ລົງມາ ລົງມາພີ້ແລ້ວ ຈະຂຶ້ນໄປຮັບດອກ ຂອງກິນເຮົາຊື້ມາແລ້ວນີ້ ກິນໄປພໍຫອມປາກຫອມຄໍນີ້ ໄປໆ ເຈີດ ເປັດມາພີ້ກິນໄກ່ກໍຍັງໄຄຢູ່ ນີ້ ໄປປຸ້ນກິນປາມາພີ້ກິນເຂົ້າບໍ່ ປາເຂົາຈູບມື້ນີ້ ໄປໃນນັ້ນກ້ອຍແລ້ວມື້ນີ້ ເອົາເປັດ ເອົາເປັດແລກງົວ ນ້ອງເຂົາຕຶກ ເປັດແລກງົວຊັ້ນແຫຼະເນາະ ໂອ້ ຄືບັດນີ້ໄປຄືເນາະ ບັດນີ້ ຜູ້ໜຶ່ງກິນເປັດ ຜູ້ໜຶ່ງໄປກິນງົວນ້ອຍ ຫາ ດີບໍ່ໄດ້ແລ້ວນີ້. ມັນລາຄາມັນຄົນລະຢ່າງກັນເນາະ. ມ່ວນຊື່ໆດອກ ມັນກໍບໍ່ປານນັ້ນດອກ. ເອົາວ່າມ່ວນຊື່ໆ ແຕ່ເວົ້າເນາະ. ຄັນເຂົາໂທມາ ກູກໍຊິໄປ. ເຂົາຊິເວົ້າວ່າໄປກ່ອນນີ້ຍັງເວົ້າບໍ່ໄດ້. ດຽວມັນຜິດຫວັງອີກບໍ່? ແຕ່ກີ້ນັ້ນວ່າຈັກສອງສາມມື້ແຫຼະ ຄັນວ່າມັນບໍ່ນັ້ນກໍຫັ້ນ. ຄັນມຶງໄປ ກູໃຫ້ໄປນີ້. ໄປໃສ? ເອັມບໍ່ພໍ່ໃຫຍ່? ກໍແລ້ວມຶງວ່າຮັບວ່າສ່ຽວກັນ ມັນຍັງບໍ່ມີ. ສ່ຽວພັນຍາທານເພິ່ນວ່າ. ບໍ່ໄດ້ເມຍເລີຍຕູ້ຈານ ຖ້າໄປຫາແບບ ບໍ່ໄດ້ເມຍ ຄັນຊິໄປຫາແບບໝໍນັ້ນເວົ້ານະ. ເພິ່ນນະຄົນບ້ານດົງກິໂລ. ເອີ ດົງກິໂລເປັນນາຍຄູ. ເຮົາວ່າເບິ່ງແດ່ເມຍເຈົ້ານະ ໃຫ້ຂ້ອຍເບິ່ງແດ່. ຄືຊິແມ່ນເອົາຄົນຜູ້ອື່ນມາໃຫ້ເບິ່ງ. ໂອ້ ມາຢືນຢູ່ຫັ້ນ. ເປັນໄດ້ງາມບໍ່ຕູ້ຈານ? ມັນກໍບໍ່ໄດ້ງາມ ບໍ່ໄດ້ນັ້ນປານໃດລະ ຄົນ ເພິ່ນຫາກເວົ້າ ງາມໃຜງາມລາວເນາະ ຕູ້ຈານເນາະ. ຄົນມັນ ດຽວຂ້ອຍເກັບ ດຽວຂ້ອຍເກັບ. ເອົາກໍເອົາຄົນທັງຮ້ອຍ ຄົນແມັດ 70-80 ເພິ່ນວ່າ. ເຮົາວ່າລົງມາແມ້ ຂ້ອຍໃຫ້ເຈົ້າພິເສດ 5 ລ້ານ. ເອີ ເຈົ້າຖືແມັດໄປແທກອີນີ້ ແທກຈົນມັນເບິດ ໃນບ້ານດົງກິໂລນັ້ນ. ມັນມີຈັກຄົນຢູ່ຫັ້ນນັ້ນ ຫຼາຍປານໃດ ມັນຂ້ອຍຊິຂາຍນາໄປແຕ່ງເອົາວ່າ ຄັນມັນເວົ້ານີ້ ຄັນມັນໄດ້ມັກຄືອັນເຈົ້າເວົ້ານັ້ນ. ມີເຊີມ້ອຍ ເຮົາບໍ່ໂທມາຫາກູເທົ່າປານນີ້. ພັດພີ່ຊັງອີກວ່າ ເງິນກູບໍ່ມີ ກູຊິຂາຍນານີ້ວ່າ. ຫານັ້ນ ຫາເວົ້າ ຄົນລະເວົ້າ ບໍ່ໄດ້ເມຍນຳໝູ່ແລ້ວເນາະ. ແລ້ວ ເພື່ອຊິເລືອກເອົາມັນໄດ້ ລູກຍາທ່ານ ຫຼານຍາຄູ ນາຕີນບ້ານ. ໂອ້ ຕາຍແລ້ວອັນນີ້. ໄປໄດ້ ຂະໜາດເບົາແຫຼຍັງມີແຕ່ນາດົງເລີຍບັດນີ້. ນົມກໍນົມໃຫຍ່ ນາໃກ້ບ້ານ ເນາະ ນົມກໍນົມໃຫຍ່. ຄັນອັນບໍ່ມີໝອນກໍໄປນອນຖຽງນາ ກໍເອົານົມເມຍນະອອກມາແລ້ວໝູນ ເພິ່ນວ່າ. ອໍ ໝູນກາງໝອນນະ ເນາະ. ເພິ່ນເລິກ ຕາຍເຊີຍ. ເອົາລູກດູດບໍ່ເບິດກໍພໍ່ມັນດູດນຳ. ງານໜ້ອຍ ໂຕຊິວ່າແນວໃດ ເລືອກບໍ່ເປັນ. ໄປນຳ ໄປເຫາະໄປຫອບເຕັງນັ້ນ ບໍ່ແມ່ນວ່າໄປອັນນັ້ນດອກ. ໄປ ມາ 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 ຄັນວ່າເຫັນຄົນແລ້ວເອົາ ເຫັນເງົາແລ້ວຄຸບ ກໍບໍ່ອຶດ ເອົານຳໝູ່ນີ້ກໍໄດ້. ກໍບໍ່ວ່າດອກ ຊິໄປເອົາຢູ່ໄກ. ບໍ່ ຢາກຖາມອັນມຶງໄປດຽວນີ້ ຍັງບໍ່ໄດ້ຖາມຄັກ. ໄປບ້ານແທ້. ເອົ້າ ໄປບ້ານໃດ? ໄປວິລະ. ວິລະຢູ່ໃນບ້ານນອກ. ບ້ານນັ້ນຈັກບ້ານຫຍັງບໍ?